ສອງທີມ ແຂວງຈຳປາສັກ ແລະ ແຂວງຫຼວງພະບາງ ກຳລັງຈະກ້າວລົງສູ່ສະໜາມເພື່ອແຂ່ງຂັນບານເຕະຊາຍໃນລາຍການເພື່ອຄັດ ຖືວ່າສັງວອນ ຄຳຫຼ້າ ອຸດົມສິດ ສາມນັກກິລາ ມື້ນີ້ເປັນນັດອຳລາສັງກັດ ຄືຕົ້ນສັງກັດ ເຈົ້າ ເນາະ ແຂວງຈຳປາສັກ ທີ່ເຮັດຜົນງານໄດ້ຫຼາກຫຼາຍ ແລະ ກໍລວມໄປເຖິງຂ່າວລ່າສຸດ ອາຈານຫວັງໃຈກໍຈະເປັນນັດສຸດທ້າຍ ແລະ ໂທນາເມັນສຸດທ້າຍ. ທ່ານຜູ້ຊົມ ບັນຍາກາດຂອງພວກເຮົາໃນຕອນນີ້ ບອກເລີຍວ່າຕິດຕາເນາະ ແລະ ກໍຝັງໃຈທຸກຄົນທົ່ວປະເທດລາວຂອງພວກເຮົາ. ຖ້າຫາກວ່າຈັດການແຂ່ງຂັນໃນແບບນີ້ໄດ້ດີນີ້ ກະເອີ້ນໄດ້ວ່າຖ້າຫາກມີການແຂ່ງຂັນທຸກປີນີ້ ຍິ່ງຈະເປັນບັນຍາກາດໃຫຍ່ ແຕ່ວ່າຊິຂຶ້ນກັບວ່າ ສະຫວັນນະເຂດ. ເອົາລະ ເກມການແຂ່ງຂັນເລີ່ມຕົ້ນ ທ່ານຜູ້ຊົມ. ຫຼວງພະບາງ ເສື້ອສີແດງ ໂສ້ງສີດຳ ບຸກຈາກຂວາໄປຫາຊ້າຍ ຈໍໂທລະພາບຂອງທ່ານ. ເຕະໜ້າຕາດີຄົນໜຶ່ງເນາະ ຂອງທີມຫຼວງພະບາງ. ຫຼິ້ນສັ້ນໆ ຄືນຫຼັງມາ ວາງໄປເສົາສອງ ຂຶ້ນເອົາຫົວຕຳ. ຈັງຫວະນີ້ບານຍັງເປັນຜູ້ຫຼິ້ນຂອງທາງຈຳປາສັກ. ຄຳຫຼ້າ ຄຳຫຼ້າລັອກເຂົ້າ ໂອ້ຍ ຍາວເກີນໄປ. ແຖວສອງຍັງເປັນຂອງທາງຈຳປາສັກ ອີງອັດເຂົ້າມາ. ເອົາລະ ຈັງຫວະບານຂອງທາງຫຼວງພະບາງ ສຳລັບຄາລອກ ຈຳວັນປະເສີດ. ແຖວສອງຍັງເປັນຂອງທາງຫຼວງພະບາງ ຍິງອັດເຂົ້າໄປ. ໂອ້ ເປີດມາເສົາສອງ ຂຶ້ນຈັງຫວະນີ້ ຖືກຕຳ. ໂອ້ໂຫ ສຸດທ້າຍບານໄຫຼອອກຫຼັງ ທ່ານຜູ້ຊົມ. ເປັນຈັງຫວະປະທະກັນເອງຫຼືບໍ່ ຜູ້ຫຼິ້ນຂອງຈຳປາສັກ. ພາບຊ້າຄືນມາ ຂຶ້ນແລ້ວ ໂອ້ຍ ຂຶ້ນຕຳໃສ່ກັນເອງ ໄປຕຳໃສ່ທັງອຸດົມສິດ ລາວສະຕາ. ເປີດມາຈັງຫວະນີ້ເຂົ້າຫົວ ໂອ້ ໄດ້ຂຶ້ນ. ເບິ່ງວ່າແມ່ນໃຜ ມາຈາກຕຳແໜ່ງກອງກາງ. ເອົາ ເບິ່ງພາບຊ້າກ່ອນ ທ່ານຜູ້ຊົມ. ຈັງຫວະນີ້ການເປີດໂຄ້ງໆເຂົ້າມາຂອງທາງທອງສະໄໝນີ້ຂຶ້ນ ກົດບໍ່ລົງເນາະ ບານສູງ. ເບິ່ງແລ້ວໄກໆ ຈັງຫວະກ້ວຍເຈັງຂຶ້ນເນາະ ຂຶ້ນມາ ຈຳວັນປະເສີດ ຈຳຖືກຕັດຈັງຫວະນີ້. ໂອ້ ອຸດົມສິດ ສະໄລ ໄດ້ເປັນບານໃໝ່ໄລຍະໄກຂອງທາງຫຼວງພະບາງ ເປີດເຂົ້າໄປ ບຸນມີ ຈິດຕະພອນ ເປີດຍາວຂຶ້ນມາ ສົມຫວັງມາແລ້ວ ທຸບອອກມາ ຍັງຈະຂຶ້ນເກມໄດ້ບໍ່? ຖິ້ມໄປພື້ນທີ່ວ່າງ ອອກມາແລ້ວ ວຽງນະຄອນ. ຈັງຫວະບານໂຍນເຂົ້າມານີ້ກໍສູງໜ້ອຍໜຶ່ງເທົ່ານັ້ນ ທິບພະຈັນຂຶ້ນບໍ່ເຖິງ ສຸດທ້າຍກໍບານຍາວມາເຖິງວຽງນະຄອນ ຮັບເອົາໄວ້ໄດ້. ໂອກາດໄດ້ຂຶ້ນມາເຖິງໃນເຂດໂທດເນາະ ຂອງທາງຈຳປາສັກ ແຕ່ກໍຍັງເກັບໄປເຖິງຂັ້ນຍິງປະຕູບໍ່ໄດ້. ເບິ່ງເລີຍວ່າການສອດມາຈາກດ້ານຫຼັງອັນຕະລາຍອີ່ຫຼີເນາະ ຂອງທາງທິບພະຈັນ ຄືໄດ້ປະຕູໃນນັດທີ່ຜ່ານມາກໍເປັນລັກສະນະແບບນີ້ ຄືສອດມາຈາກແຖວສອງແລ້ວຂຶ້ນເອົາຫົວຕີບານໄດ້. ເອົາລະ ເບິ່ງຈາກລັກສະນະທ່າທາງແລ້ວ ໂຍນຍາວໆແນ່ນອນ ໂຍນມາຈັງຫວະນີ້ ຂຶ້ນເສົາສອງ ໂອ້ຍ ເຂົ້າຫົວຂອງທາງທິບພະຈັນ ຄຳໃບອ່ອນ ແຕ່ວ່າບານນີ້ອອກຂ້າງປະຕູໜ້ອຍດຽວ ທ່ານຜູ້ຊົມ. ຖືວ່າຈັງຫວະຢືນຂອງທິບພະຈັນ ຄຳໃບອ່ອນນີ້ ກະບານໄດ້ດີເນາະ ຂຶ້ນບານຖືກໄດ້ຕະຫຼອດເລີຍ. ຈັງຫວະບານໂຍນຍາວໆເຂົ້າມາຂອງທາງຈຳປາສັກນີ້ ບອກເລີຍວ່າເຂົ້າເປົ້າໝາຍ ແຕ່ວ່າຜົນທີ່ອອກມານີ້ຍັງບໍ່ເຂົ້າເປົ້າເທື່ອ. ຄືຈັງຫວະໂຍນຂຶ້ນມາແບບນີ້ນີ້ ເອີ້ນໄດ້ວ່າຮູ້ເລີຍວ່າຊິໂຍນໃຫ້ໃຜ ແລະ ໂຍນກໍໄປໃຫ້ເຖິງຢູ່ຕະຫຼອດ. ເຈົ້າ ໂດຍສະເພາະແມ່ນທິບພະຈັນ ຄຳໃບ ສຶກສາທິການ ແລະ ກິລາ. ເອົາ ເບິ່ງຈັງຫວະນີ້ກ່ອນ ເປີດມາໜ້າປະຕູ ສົມຫວັງຈັບພາດ. ໂອ້ ຈັງຫວະນີ້ມີດາບສອງ ຍັງຄອງບານໄດ້ ຜູ້ຫຼິ້ນຂອງທາງ ເອີ້ນໄດ້ວ່າໃກ້ຄຽງເລີຍ. ເບິ່ງພາບຊ້າ ອອກມາຈັບບານພາດ ແຕ່ໂຊກດີສັງວອນເຕະອັດ ແຕ່ວ່າໄປຖືກສົມຫວັງ. ນີ້ບໍ່ດີ ບານມາເຂົ້າທາງຂອງສິນນະກອນ ເປີດມາ ຈັງຫວະນີ້ຫົວ ໂອ້ຍ ຕູ້ຕ້ອງໄດ້ທຸບອອກ. ໂອ້ ຈັງຫວະບານ ຈັງຫວະນີ້ ຈັງຫວະທຳອິດນີ້ ບານເໝືອນຈະບໍ່ຊື່ປະຕູ ແຕ່ວ່າບານມັນຍ່ອຍໆ ທິດທາງ ສົມຫວັງຕ້ອງໄດ້ປັດອອກຫຼັງ ຖ້າບໍ່ປັດນີ້ ໂອ້ ສ່ຽງເລີຍ. ໂອ້ ຖືວ່າສົມ ແກ້ວສະຫວາດ ປານມະນີ. ເອົາລະ ເປີດມາໜ້າປະຕູ ຂຶ້ນຈັງຫວະນີ້ ຍັງເກັບໄດ້. ອຸ້ຍ ຈ້ຳເຕະພາດ. ແຖວສອງຍັງເປັນຂອງໃຜ? ຕ້ອງສະກັດອອກມາ. ຍັງມີໂຕສຸດທ້າຍ ຕ້ອງຍ້ອນຄືນຫຼັງ. ຈັນທະພອນເປີດມາ ຂຶ້ນໄດ້ບໍ່? ສາມຄົນຂຶ້ນຕໍ່ໜຶ່ງ. ວຽງນະຄອນຂໍເລີຍ ຈັບບານໄດ້ຢູ່ມື ອອກບານບໍ່ໄດ້ ຕ້ອງດຶງຈັງຫວະກ່ອນສຳລັບວຽງນະຄອນ. ຈັງຫວະບານ ໄຫຼໃຫ້ກັບສິນນະກອນ ມີເວລາຢອດອອກຫຼັງໄປເລີຍຈັງຫວະນີ້. ຈັງຫວະນີ້ເປີດດ້ວຍຊ້າຍເນາະ ອັນນ່າ ສອນເພັດບໍ່ໄດ້ສຳລັບກ້ວຍເຈັງ. ໂອ້ຍ ຈັງຫວະນີ້ກໍເກືອບໄປ ສະກັດບານ ໂອ້ ບານຜິດຫຼ່ຽມ ເກືອບຈະຍ້ອຍເຂົ້າປະຕູ. ໂອ້ ອອກຫຼັງໄປ. ໃຫ້ສັນຍານມືແລ້ວ ທອງສະໄໝເປີດມາ ບໍ່ຜ່ານຫົວຂອງໂຕບີ ຢູ່ທີ່ທອງສະໄໝ. ທອງສະໄໝເປີດໄປອີກບາດໜຶ່ງ ວຽງນະຄອນມາແລ້ວ. ເດີນເລີຍ ຊ່ວຍກອງໜ້າແດ່ ມາເອົາບານນຳ ເພື່ອນຮ່ວມທີມອີກ ໂອ້ ຖືກເກາະຂາ ອ້າວ ໂອ້ ຜູ້ຕັດສິນໃຫ້ເປັນບານໃໝ່. ໂອ້ຍ ເບິ່ງລີລາຈັງຫວະນີ້ຂອງທິບພະຈັນນີ້ ພະຍາຍາມໂຍກຫຼອກ ຜູ້ຫຼິ້ນຂອງຫຼວງພະບາງນີ້ບອກວ່າຫຼົງທາງ ສຸດທ້າຍນີ້ປິ່ນມານີ້ຕ້ອງເອົາໃຫ້ຢູ່ ປ່ອຍໄປໄກບໍ່ໄດ້. ຈຸນມິດຕະພາບບອກວ່າຂໍຕັດນອກເສັ້ນດີກວ່າຕັດໃນເສັ້ນ. ໂອ້ຍ ແຕ່ວ່າຕັດແບບນີ້ກໍອັນຕະລາຍຄືກັນ. ເບິ່ງຈັງຫວະການຫຼອກ ຕ້ອງໄດ້ເອົາຊ້ອນສອງຈຶ່ງຢູ່. ຈຸນນີ້ມາເບິດໂຕເລີຍຈຸນ. ຄຳຫຼ້າເປີດໄປເສົາສອງຂຶ້ນມາ ຈັງຫວະນີ້ຍັງບໍ່ຜ່ານຫົວຂອງບຸນມີ. ເອົາບານລົງໄດ້ ຖິ້ມອອກຊ້າຍ ສິນນະກອນ ທາງໃນມີແກ້ວສະຫວາດ ໂອ້ຍ ຈະໃຫ້ທາງ ຈຸນເປີດ ຂໍອະໄພນະ ເປັນໂຕບີ້ເນາະ ມານີ້ຂຶ້ນ ໂອ້ຍ ຍັງໄດ້ບຸກຕໍ່ເນື່ອງ ທອງສະໄໝເປີດມາໜ້າປະຕູຂຶ້ນ ສັງວອນບໍ່ຖືກບານ ສິນນະກອນ ບານລຸຍນີ້ ເບິ່ງວ່າທາງເບື້ອງຂອງຈຳປາສັກຈະປ່ຽນບໍ່? ອ້າວ ຈັງຫວະນີ້ມີໂອກາດຕັດໄດ້ ໂອ້ ຍັງເອົາບໍ່ໄດ້ ໂອ້ ໂອກາດທີ່ຈະມີໂອກາດຂຶ້ນນຳຂອງທາງຫຼວງພະບາງແລ້ວ ແຕ່ວ່າຈັງຫວະນີ້ຍິງອອກຫຼັງໄປເອງ ໂອ້ ໜ້າເສຍດາຍ. ຈັງຫວະໂອກາດທີ່ໃກ້ຄຽງທີ່ສຸດຂອງຜູ້ຫຼິ້ນຫຼວງພະບາງ ໂອ້ຍ ແກ້ວສະຫວາດ ປານມະນີ ເລືອກຍິງອອກ ທ່ານຜູ້ຊົມ ໂອ້ ໜ້າເສຍດາຍ. ໂອ້ຍ ເອີ້ນໄດ້ວ່າເໝືອນກັບໄດ້ຂອງຂວັນພິເສດແລ້ວ ງ່າຍໆເນາະ ຈັງຫວະນີ້ ແຕ່ວ່າຍິງອຸດອອກໄປເອງ ໂອ້ຍ. ເອົາ ຖືວ່າໃນໂຕນີ້ເປັນໄປຕາມເກມແລ້ວ ທາງເບື້ອງຂອງຈຳປາສັກຕ້ອງໄດ້ປັບເອົາພູວຽງລົງມາ ແລະ ຖອດເອົາທັງເບື້ອງນີ້ເປັນຈັນທະພອນ ຊາດທອງຍົດ ຫຼືບໍ່ ຫຼືວ່າເປັນບຸນມີ ປິ່ນແກ້ວນະ ປ່ຽນໄວເລີຍ. ເອົາລະ ສິນນະກອນໄດ້ບານແລ້ວ ໂຄ້ງເຂົ້າໜ້າປະຕູ ຍັງມີຂາຍາວໆຂອງຄຳສະຫວາດ. ໂອ້ຍ ຈັງຫວະນີ້ ຖືວ່າສະກັດອອກໄດ້ກ່ອນ ຖ້າຫາກວ່າບໍ່ສະກັດອອກ ນີ້ ຈັງຫວະນີ້ບໍ່ລ້ຳໜ້າ ເບິ່ງວ່າສົມຫວັງ ສົມຫວັງກໍມາຄືກັນ ເຕະຖິ້ມເລີຍ. ຈັງຫວະນີ້ຈະປີ້ຢືນໃນຕອນນີ້. ເອົາ ໂອ້ ໄປບານ ໂອ້ຍ ໄປປ່ອຍບານຕົກ. ໂອ້ຍ ຈັງຫວະນີ້ຄືວ່າຊິຕັດສິນໃຈປ່ອຍວ່າໃຫ້ ມາເຕະອອກ ເບິ່ງປາການເປີດບານຂຶ້ນມາອີກ ຈັງຫວະນີ້ ຍິງ ເອົ້າ ໂອ້ຍ ໄດ້ຫຼືບໍ່? ໂອ້ ຍັງບໍ່ໄດ້ນະ ຈັງຫວະນີ້ຜູ້ຕັດສິນໃຫ້ເປັນບານໃໝ່ກ່ອນ ຜູ້ຕັດສິນນີ້ບໍ່ໃຫ້ ເອົາແລ້ວ ສົ່ງບານຊື່ປະຕູເຂົ້າປະຕູໄປແລ້ວ. ຂອງເສຍອີ່ຫຼີ. ບານທີ່ຄຳຫຼ້າ ຄຳຫຼ້າອອກມາເບິ່ງຊ້າຍ ຍິງ ຈັງຫວະນີ້ຖືກຕຳທາງໃນ ຜູ້ຕັດສິນ ໂອ້ໂຫ ທິບພະຈັນຂໍຄຳອະທິບາຍ. ຈັງຫວະນີ້ພະຍາຍາມແລ່ນສອດເຂົ້າໄປແລ້ວຖືກຕຳ ເບິ່ງອີກຄັ້ງໜຶ່ງ ຈັງຫວະນີ້ກະຊິງຕັດໜ້າໄດ້ກ່ອນເນາະ ແຕ່ວ່າລົ້ມລົງໄປ. ໂອ້ ແຕ່ວ່າ ບໍ່ຊັດເຈນ ພໍດີຫັກຫຼັງ ຕ້ອງເຕະສາດຍາວປ່ຽນເບື້ອງມາ ວັດໃຈກັນເລີຍ ສົມຫວັງ ອ້າວ ຕາມກັນເອງ ຂໍ້ຜິດພາດມາແລ້ວ ຍິງໄດ້ຫຼືບໍ່? ສຸດທ້າຍ ສົ່ງບານເຂົ້າປະຕູຈົນໄດ້ນະ ຜູ້ຫຼິ້ນໝາຍເລກ 20 ຂອງທາງຫຼວງພະບາງ. ໂອ້ ຈັງຫວະນີ້ມີຈັງຫວະປະທະ ໂອ້ ຖື ຈັງຫວະໂຍນ ເບິ່ງຄວາມຜິດພາດຂອງຜູ້ຫຼິ້ນ ໂອ້ຍ ທັງສົມຫວັງກັບອຸດົມສິດ ສຸດທ້າຍບານມາເຂົ້າທາງຂອງທາງຜູ້ຫຼິ້ນໝາຍເລກ 10 ເນາະ ນັ້ນກໍຄືທາງສິນນະກອນ. ຄືຈັງຫວະນີ້ເບື້ອງຂອງສົມຫວັງ ມາທີ່ບຸນມີ ປິ່ນແກ້ວ ເບິ່ນຄືນມາ ຕ້ອງເຄຍແລ້ວ ໂອ້ ໂຕບີ້ ວິໄລພອນ ບໍ່ຄິດຫຍັງຫຼາຍ. ເອົາ ໂຕນີ້ບານວາງຍາວມາ ບໍ່ມີໃຜ ຫຼຸດອອກຫຼັງໄປ. ໂອກາດໃນຕອນນີ້ຕ້ອງເບິ່ງວ່າ 7 ນາທີຕໍ່ຈາກນີ້ໄປນີ້ ທາງເບື້ອງຂອງຈຳປາສັກຈະທວງເອົາມາຄືນໄດ້ບໍ່ ເພື່ອບໍ່ໃຫ້ສະຖານະການໃນເຄິ່ງເວລາທີ 2 ຕ້ອງຕາມຫຼັງ ແລະ ຕ້ອງເອີ້ນໄດ້ວ່າຮູບເກມຕ້ອງໄດ້ແກ້ກັນໃໝ່. ໄປຂຶ້ນທາງດ້ານຊ້າຍແດ່ ຈັງຫວະນີ້ຕາມຊ່ອງວ່າງໃຫ້ໄຂວ້ມາ ແຕ່ວ່າບານຖືກດັກໄດ້ກ່ອນ. ອ້າວ ຜູ້ຕັດສິນໃຫ້ເປັນບານໃໝ່ ໂອ້ ຂອງທາງແຂວງຈຳປາສັກໃນຈັງຫວະນີ້. ໂອ້ ຫຼ່ຽມອັນຕະລາຍເລີຍເນາະ ກາງປະຕູແບບນີ້ນີ້ຍິງໄດ້ທຸກມຸມເລີຍ. ຈັງຫວະນີ້ຫຼອກແລ້ວລຽບໄຫຼມາ ໂອ້ຍ ບາດແຮງແລ້ວເປັນລູກສູດ. ຈັງຫວະນີ້ພະຍາຍາມທີ່ຈະຫຼອກແລ້ວໄຫຼອອກມາທາງດ້ານຂ້າງແລ້ວ ແຕ່ວ່າບານແຮງ ໂອ້ ໜ້າເສຍດາຍ ບໍ່ຍິງໂດຍກົງເນາະ ພະຍາຍາມແດ່ ແຕ່ຍັງທັນ. ບານເປີດ ຈັງຫວະນີ້ຖືກດັກໄດ້ ເຕະຖິ້ມ ບໍ່ເວົ້າຫຍັງຫຼາຍ. ໂອ້ຍ ທາງດ້ານຫຼັງນີ້ມີທິບພະຈັນລໍຖ້າຢູ່. ມາແລ້ວ ຜູ້ຕັດສິນກໍໃຫ້ສັນຍານໝົດເວລາຂອງ ດຽວນີ້ໃຫ້ສັນຍານເລີ່ມຕົ້ນການແຂ່ງຂັນ ເປັນທາງເບື້ອງຂອງຈຳປາສັກໄດ້ເປັນຝ່າຍເຄຍບານເລີ່ມຕົ້ນເກມ. ມາຢູ່ທີ່ພູວຽງ ພູວຽງເລັງຕັດໃນ ມີທິບພະຈັນ ທິບພະຈັນໄປໄດ້ ຮອດເສັ້ນແລ້ວ ໂອ້ຍ ບານລັ່ນ. ໂອ້ຍ ຈັງຫວະນີ້ນະ ສົ່ງຕໍ່ມາທີ່ກົວເຈັງໃຫ້ກັບທິບພະຈັນ ທິບພະຈັນລ້ຽງ ໂອ້ຍ ຕັດດ້ານຫຼັງແບບນີ້ ອາຈານເປົ່າແລ້ວໃຫ້ເປັນບານໃໝ່. ໂອ້ຍ ໄປຕັດ ເບິ່ງພາບຊ້າ ໂອ້ ຈັງຫວະຕັດ ໂອ້ຍ ມາຈາກດ້ານຫຼັງເລີຍ ສອນເພັດ ຈັນທະລາ. ຈັງຫວະນີ້ ໂອ້ຍ ເອົາເລື່ອງໃຫ້ຢູ່ເລີຍເນາະ ລັອກໄປນີ້ບໍ່ປ່ອຍ. ພູວຽງເປີດ ໂອ້ ເປີດມາລຽບ ສະກັດ ຍັງສະຫຼຸດ ເອົາ ເອົາແລ້ວ ສະຫຼຸດໄດ້ ເອົາແລ້ວ ທາງຂອງຈຳປາສັກຕີສະເໝີໄດ້. ເອີ້ນໄດ້ວ່າບານໄປນີ້ ສຸດທ້າຍແລ້ວຍາວ ເປັນທິບພະຈັນ ຄຳໃບອ່ອນ ຫຼືບໍ່? ໂອ້ ຕອນນີ້ດີໃຈແລ້ວ ແຕ່ວ່າທາງດ້ານໃນປະຕູນີ້ກໍເໝືອນຈະມີຜູ້ຫຼິ້ນໄດ້ຮັບອາການບາດເຈັບເນາະ ທາງຈຳປາສັກ ແຕ່ວ່າຂຶ້ນນຳແລ້ວ ຕີສະເໝີໄດ້ແລ້ວເນາະ 1 ປະຕູຕໍ່ 1 ຈາກທິບພະຈັນ ຄຳໃບອ່ອນ. ໂອ້ ຄົນເກົ່າກຳລັງມີຄວາມສຸກ ເອົາເບິ່ງຈັງຫວະເປີດກໍບໍ່ຄ່ອຍດີ ຈັງຫວະລົ້ມກະແທກກັນ ສຸດທ້າຍຈົບດ້ວຍການຍິງລອດ. ໂອ້ຍ ໂອ້ ຍິງລອດວາງຂາຂອງທາງບຸນມີ ຈິດຕະພອນເລີຍ. ເອີ້ນໄດ້ວ່າມຸມທີ່ຊິໃຫ້ບານ ບຸນມີດີດ ຍັງຢູ່ທີ່ບຸນມີ ບຸນມີ ເອົາ ຊຸນລະມຸນກັນຢູ່ ບານໄປຮອດໃຜ ຫຼົບເຂົ້າຂວາ ທອງສະໄໝຍິງຢູ່ບາດນີ້ ໂອ້ ຍ ໂອ້ ຈັງຫວະນີ້ຍັງບໍ່ເອົາປະຕູຂຶ້ນນຳ ໂອກາດໄດ້ຍິງເຕັມຂໍ້ແລ້ວ ແຕ່ວ່າບານຫຼຸດອອກຫຼັງໄປ ໜ້າເສຍດາຍ. ໂອ້ ການຍິງຂອງທອງສະໄໝ. ເບິ່ງພາບຊ້າ ຈັງຫວະເຂົ້າຂວາ ງັດ ຈັງຫວະນີ້ແຮງເກີນບານ ໂອ້ຍ ຄັນວ່າຕ່ຳລົງນີ້ໜ້ອຍໜຶ່ງ ແລ້ວແມ່ນໂອກາດເຂົ້າປະຕູຄ່ອນຂ້າງຈະມີສູງ. ບານມາທີ່ທິບພະຈັນ ທິບພະຈັນດວນກັບບຸນມີ ຈິດຕະພອນ ທິບພະຈັນໂຍກເຂົ້າຊ້າຍ ໂອ້ ຖືກກໍຂາ ຜູ້ຕັດສິນ ໂອ້ ຜູ້ຕັດສິນ ໂອ້ຍ ຜູ້ຕັດສິນບໍ່ໃຫ້ເນາະ ຈັງຫວະນີ້. ອ້າວ ເບິ່ງ ລໍຖ້າການຢືນຢັນຕື່ມ. ຕອນນີ້ເບິ່ງຜູ້ຕັດສິນອາດຈະເອີ້ນໄດ້ວ່າເບິ່ງຈັງຫວະປຶກສາກ່ອນຫຼືບໍ່ ຫຼືຈັ່ງໃດ ແຕ່ ຖ້າຫາກວ່າໃຫ້ເບິ່ງພາບຊ້າກ່ອນ ຈັງຫວະສັບຂາ ອຸ້ຍ ເບິ່ງແລ້ວ ເບິ່ງແລ້ວຈັງຫວະ ເອົາ ຫາເບິ່ງອີກບາດໜຶ່ງ ທ່ານຜູ້ຊົມ ອີກໜຶ່ງມຸມແລ້ວກັນ. ເໝືອນຂານີ້ມີເດ້ງອອກມາ ຊິເປີດຫຼືວ່າຊິຍິງ ແລ່ນເຂົ້າມາຍິງ ອ້າວ ຕິດກຳແພງ ແຖວສອງຍັງເກັບໄດ້ເປັນຂອງທາງຈຳປາສັກ. ມາທີ່ຄຳຫຼ້າ ຈ່າຍມາຈັງຫວະນີ້ ເອົ້າ ໂຄ້ງເຂົ້າໜ້າປະຕູ. ໂອ້ຍ ຈັງຫວະນີ້ພະຍາຍາມທີ່ຈະປັ່ນເນາະ ແຕ່ວ່າບານມັນບໍ່ຫ່າງໂຕ ເຮັດໃຫ້ ເອົາລະ ມາເບິ່ງຈັງຫວະນີ້ ໂອ້ ເຂົ້າຊ້າຍ ເຂົ້າຊ້າຍ ຂໍຍິງ ທິບພະຈັນຍັງມາດັບສອງຍິງ ຈັງຫວະນີ້ ໂອ້ຍ ໂອ້ ເອີ້ນໄດ້ວ່າແຖວສອງ ກ້ວຍເຈງກໍຂໍ ຈັງຫວະນີ້ຍິງອອກໄປ ກ້ວຍເຈງຂໍເຫດຜົນເລີຍ. ເປັນຫຍັງຄືບໍ່ໂຍນ? ເອົ້າ ເຂົ້າຊ້າຍໄດ້ຍິງບໍ່? ເຂົ້າຊ້າຍລາກພາໄປ ລັອກຍິງຊ້າຍ ໂອ້ຍ ທິບພະຈັນ ຄຳໃບອ່ອນ ຄືພະຍາຍາມທີ່ຈະລາກຕັດເພື່ອຍິງດ້ວຍຕົນເອງ ໝາຍເລກ 5. ເບິ່ງແລ້ວຖອດເອົາຕຳແໜ່ງປີກຊ້າຍອອກເນາະ ສິນນະກອນ ຖອດສິນນະກອນອອກ. ກ້ວຍເຈງລາກເຂົ້າໃນເສັ້ນ 18 ໂອ້ຍ ຈະສົ່ງໃຫ້ກັບທິບພະຈັນ ແຕ່ວ່າຍັງບໍ່ຜ່ານເນາະ ບຸນມີ ຈິດຕະພອນ ຕັດບານອອກໄປ. ຈັງຫວະນີ້ກໍບໍ່ ນີ້ຈະໄດ້ລົງບໍ່ນະ ນັກເຕະຕົວສຳຄັນຂອງຫຼວງພະບາງ. ເອົາ ບານຢູ່ທີ່ພູວຽງ ຍິງໄກໆ ຈັງຫວະນີ້ ທິບພະຈັນຄືນຫຼັງມາທີ່ພູວຽງ ພູວຽງຕັດໃນ ແຕ່ວ່າບານເລິກເກີນໄປ ເຂົ້າມືວຽງນະຄອນ. ຈັງຫວະນີ້ພະຍາຍາມທີ່ຈະຕັດຜ່ານຊ່ອງວ່າງຄູ່ເຊັນເຕີນະ ຂອງທາງຫຼວງພະບາງ ແຕ່ວ່າກໍວາງບານຍາວເກີນ ສ່ຳໃດ ຍອດມາໜ້າປະຕູ ໂອ້ໂຫ ແຕ່ວ່າບານມັນຫຼຸດຂ້າງປະຕູອອກໄປ ກອງເຊຍ ເອີ້ນໄດ້ວ່າຊີຊັນນີ້ພວກເຮົາຕ້ອງໄດ້ ມາຈັງຫວະນີ້ ລອດໄປໜຶ່ງດ້ານ ຖືກ ໂອ້ໂຫ ກໍຂາລົ້ມລົງໄປ ເສຍຟາວອີກແລ້ວ. ໂອ້ ໂອ້ ແລະເປັນໃບເຫຼືອງເນາະ ໃຫ້ທາງພູວຽງທີ່ຕ້ອງໄດ້ຍອມຕັດເກມເລີຍ ເພາະວ່າປ່ອຍໄປນີ້ອັນຕະລາຍ ຖ້າຫາກວ່າປ່ອຍໄປນີ້ມີໂອກາດຫຼຸດຍາວ ຕ້ອງໄດ້ຢຸດເອົາໄວ້ກ່ອນ. ຕ້ອງຕັດເກມແລ້ວ ປ່ອຍໄວ້ ປ່ອຍໄປນີ້ກໍບໍ່ເປັນການດີເລີຍ. ຈຳວັນປະເສີດນີ້ແມ່ນຢູ່ແລ້ວເນາະ ລູກຍິງກໍບໍ່ຄ່ອຍສົມບູນປານໃດ ແຕ່ກໍສາມາດເຮັດໜ້າທີ່ໄດ້ຕົນເອງເຕັມທີ່. ຍິງຈັງຫວະນີ້ ໂອ້ຍ ໂດ່ງຂ້າມຄານອອກໄປ. ພະຍາຍາມເນັ້ນຍິງແຮງເນາະ ອັດໃສ່ເຕັມທີ່ ແຕ່ວ່າທິດທາງບານມັນບໍ່ມຸດໃຫ້ ຫຼຸດອອກຫຼັງໄປເລີຍ ໄປ. ບຸນມີ ຈິດຕະພອນ ຈະເປັນຜູ້ເປີດບານ. ບຸນມີເປີດມາໜ້າປະຕູ ຂຶ້ນຈັງຫວະນີ້ຍັງບໍ່ຜ່ານຫົວຂອງຄຳຫຼ້າ ປິດແກ້ວ. ແຖວສອງເປັນຂອງຫຼວງພະບາງ ປ່ອຍບານອອກຍາກ. ເອົາ ທອງສະໄໝເຂົ້າຂວາ ຂໍອີກ ໂອ້ຍ ຍັງກິນວຽງນະຄອນບໍ່ໄດ້. ໂອ້ ເຕັມຂໍ້ເລີຍຈັງຫວະນີ້. ໂອ້ ຈັງຫວະນີ້ຖືວ່າຍິງຈາກຈັງຫວະທຳອິດເລີຍ ຄືລອຍຄອນຫຼາຍ. ເບິ່ງຈັງຫວະຍິງຂອງທອງສະໄໝ ກົດດ້ວຍຂວາ ບານເດີນທາງເຂົ້າ ແຕ່ວ່າວຽງນະຄອນຮັບໄວ້ແບບສະບາຍ. ໂອ້ຍ ຈັງຫວະນີ້ທາງດ້ານໃນນີ້ມີສອດຂຶ້ນມາແລ້ວເນາະ ບໍ່ເລືອກໃຫ້. ໂອ້ ໜ້າເສຍດາຍເນາະ ໂອກາດນີ້ແຕກ. ສຸພັນເປີດລຽບໆ ປ່ຽນສະໄຕການເປີດ ມາທີ່ພູວຽງ ຢອດຍັງບໍ່ຜ່ານຫົວ. ເປັນຂອງໃຜ? ເປັນຂອງຈຳປາສັກ. ເບິ້ນມາຈັງຫວະນີ້ ມາຈາກຫວ່າງ. ເອົາລະ ລຸຍຂຶ້ນມາ ຖິ້ມພື້ນທີ່ວ່າງເລີຍໂລດ ແລ່ນແຂ່ງກັນ. ໃຜຈະເໜືອກວ່າໃຜ ສຸດທ້າຍສົມຫວັງເໜືອກວ່າ. ໂອ້ໂຫ ຈັງຫວະນີ້ອອກມາບໍ່ເວົ້າຫຍັງຫຼາຍ ເຕະຖິ້ມໄປໄກໆ ມາຍາວນານ 20 ກວ່າປີ ແລ້ວກໍເຮັດຜົນງານໄດ້ຫຼາຍຄັ້ງຫຼາຍຄາວ. ເປີດຈັງຫວະນີ້ ອ້າວ ວັດ ແຕະ ໂອ້ຍ ຫຼຸດ ເອົາ ມາທີ່ສຸພັນ ຄຳໃບອ່ອນ ສຸພັນພາເຂົ້າເສັ້ນ ຍັງບໍ່ຜ່ານ. ໂອ້ຍ ວ່າຈັ່ງໃດຜູ້ຕັດສິນ ໃຫ້ເປັນບານຟາວບານໃໝ່ຂອງທາງຫຼວງພະບາງ. ໂອ້ ດາມຸດອອກມາທີ່ບຸນມີ ບຸນມີແທງເຂົ້າໃນ ທິບພະຈັນ ພູວຽງ ຫຼິ້ນໜຶ່ງສອງ ໂອ້ຍ ຈັງຫວະ ເອົ້າ ດິດ ໂອ້ຍ ມີທຸງ ມີທຸງຂຶ້ນ ມີທຸງຂຶ້ນ ຈັງຫວະນີ້. ໂອ້ ເບິ່ງປັດຈັງຫວະນີ້ ຍິງນີ້ກະ ໂອ້ ບານກະເຖິງມາບົນແລ້ວ. ອ້າວ ບານລຸຍຂຶ້ນມາ ເຂົ້າຂວາຍິງໄດ້ບໍ່ ໂພທິໄຊ ໂອ້ຍ ໂພທິໄຊອັດ ຈັງຫວະນີ້ບານຫຼຸດອອກໄປ. ຈັງຫວະນີ້ຄືຂຶ້ນມາແລ້ວຕ້ອງລອງຍິງແລ້ວ ກົດເຕັມໆ ແຕ່ວ່າບານກະທິດທາງໄດ້ລຸ້ນ ມີໂອກາດໄດ້ກົດດັນຕໍ່ຈາກບານໄຕແຈ ຄັ້ງທີ 12 ໃນເກມນີ້ ຄັ້ງທີ 6 ຂອງຫຼວງພະບາງ. ໂພທິໄຊນີ້ອາຍຸ 20 ປີ ສຶກສາຢູ່ທີ່ມະຫາວິທະຍາໄລສຸພານຸວົງ. ໂອ້ ຍິງຈັງຫວະນີ້ ເປີດເຂົ້າໄປທາງດ້ານໜ້າປະຕູ ຂຶ້ນຈັງຫວະນີ້ ບານແຮງເກີນໄປນະ ໄຫຼອອກຂ້າງໄປ. ຈັງຫວະ ຈຳວັນ ປະເສີດຂອງ ເປີດມາ ທິດທາງນີ້ແມ່ນ ແຕ່ວ່ານ້ຳໜັກນີ້ຂອອອກໄປທີ່ເບື້ອງຂວາ. ໂອ້ ທິບພະຈັນ ພະຍາຍາມຈະໄຂວ້ ມາຈັງຫວະນີ້ຕ້ອງເຄຍ. ສັງເກດເບິ່ງຈັງຫວະຂອງທິບພະຈັນເນາະ ເຈົ້າ ຖິ້ມມາຈັງຫວະນີ້ບໍ່ລ້ຳໜ້າເນາະ ເອົາ ຍົກມືຄ້າງໄວ້ ຈັງຫວະນີ້ຈະເຂົ້າໃສ່ໜ້າປະຕູ ຂໍຍິງດ້ວຍຂວາ ຍັງກິນທາງວຽງນະຄອນບໍ່ໄດ້. ໂອ້ຍ ທິບພະຈັນ ຄຳໃບອ່ອນ ຈັງຫວະນີ້ພະຍາຍາມຍິງເອງເລີຍ ທາງດ້ານໃນມີຢູ່ສອງຄົນບໍ່ເລືອກໃຫ້ ເອີ້ນໄດ້ວ່າກອງຫຼັງຂອງທາງ ໂອ້ຍ ເຈັງໃຫ້ສັນຍານເປີດມາ ເຕະອອກໄປກ່ອນ. ເອົ້າ ວ່າຍັງໂຄ້ງມາໜ້າປະຕູ ທຸບອອກໄປ ຕ້ອງເຕະສະກັດອອກໄປ ຖິ້ມໃຫ້ກັບທາງທອງພັນ. ໂອ້ໂຫ ທອງພັນເຕະເປີດມາບໍ່ດີ. ຈັງຫວະນີ້ເປີດຈັງຫວະທຳອິດເລີຍເນາະ. ສຸພັນ ຄຳໃບອ່ອນ ສຸພັນດຶງຫັກເຂົ້າຂວາ ສຸພັນຈະໄປ ແຕ່ວ່າຜູ້ຕັດສິນ ໂອ້ ສຸດທ້າຍໄປຟາວໃສ່ ຈັງຫວະນີ້ສຸພັນຂໍຄຳຊີ້ແຈງ. ຜູ້ຕັດສິນຕ້ອງໄປເຕືອນເນາະ. ຈັງຫວະນີ້ຄືບໍ່ເລືອກເປີດເນາະ ພະຍາຍາມທີ່ຈະໄປຕໍ່ ພະຍາຍາມທີ່ຈະລຸຍຕໍ່ ກາຍເປັນເຂົ້າຊ້າໄປ. ເບິ່ງຈັງຫວະນີ້ລັອກເຂົ້າຂວາ ເຮັດຄືຊິເປີດແລ້ວ ແຕ່ວ່າແຕະໄປຕໍ່. ໂອ້ໂຫ ຈັງຫວະນີ້ກະໂດດແຕ່ໄກເລີຍ. ຈັງຫວະນີ້ໂຊກດີອີ່ຫຼີ. ໂຊກ ຜ່ານໄດ້ບໍ່? ທອງສະໄໝ ທອງສະໄໝ ຈັງຫວະນີ້ພະຍາຍາມຈະໄປ ໂອ້ ຍັງຢຽບບານລັ່ນອອກມາ. ໂອ້ໂຫ ຜູ້ຕັດສິນເປົ່າຫວີດຈົບການແຂ່ງຂັນ. ໂອ້ ໂອກາດເມື່ອກີ້ນີ້ ໂຮງແຮມສີສົມບັດພລາຊາ ໂຮງແຮມຫຼວງພະບາງວິວ ໂຮງແຮມຊິຕີ້ອິນວຽງຈັນ ຮ້ານອາຫານເບໂນນີ ຮ້ານອາຫານຫໍສະໝຸດ ບໍລິສັດເບຍລາວ ນ້ຳດື່ມຫົວເສືອ ເຄື່ອງດື່ມສະຕິງ ເຄື່ອງດື່ມ ມາເຕະແຈຂອງຫຼວງພະບາງ ເປີດໄປເສົາສອງ ໂຄ້ງມາ ສົມຫວັງຕ້ອງໄດ້ຕີອອກມາ. ໂອ້ຍ ດີດມາ ຈັງຫວະນີ້ກໍໝົດລຸ້ນເລີຍ ດີດແບບ ເອົາລະ ແລ່ນເຂົ້າມາ ຈັງຫວະນີ້ຄຳຫຼ້າອອກຂວາ ເປີດໄດ້ບໍ່? ເປີດມາໜ້າປະຕູ ກາຍໄປ. ໂອ້ ຈັງຫວະນີ້ບີບ ຈ່າຍມາ ຈັງຫວະນີ້ ທັນບໍ່? ທາງໃນມີໃຜ? ເປີດມາກ່ອນ ເອົາຫົວຕຳອອກໄປ ຈຳຂຶ້ນ ເອົາຫົວຕຳມາ ຈັງຫວະນີ້ ບັດ ໂອ້ ໂອ້ຍ ຈັງຫວະນີ້ບານກຳລັງຊິຍ້ອຍເຂົ້າປະຕູ ແຕ່ສົມຫວັງ ແກ້ວມຸກ ປະຕິເສດ ປັດອອກຫຼັງໄປ. ໂອ້ ສົມຫວັງ ບິນສຸດໂຕເລີຍ ເອົາທາງຄອນແກ້ວນະອອກ. ບານກຳລັງຈະເດີນທາງມຸດເຂົ້າປະຕູ ແຕ່ວ່າສົມຫວັງ ໂອ້ ປາຍມືອີ່ຫຼີ ທິດທາງນີ້ແມ່ນເລີຍແຫຼະ. ເປີດ ເອົາເປີດເຂົ້າມາ ໂອ້ຍ ໂອ້ ໜ້າຈະຍິງເລີຍຫຼືບໍ່ເນາະ? ເປັນພຸດທະລາດເນາະ ເປັນພຸດທະລາດ ສຸປັນ ເອົາໄດ້ບໍ່ທາງຫຼວງພະບາງ ຈັງຫວະຢອດເຂົ້າມາ ຂຶ້ນໄດ້ຈັງຫວະນີ້ ບານ ໂອ້ຍ ສຸດທ້າຍໄປເຖິງສົມຫວັງ ສົມຫວັງພະຍາຍາມຈະອອກບານຍາວ ເບິ່ງແລ້ວຍັງບໍ່ພ້ອມ ດຶງຈັງຫວະເອົາໄວ້ກ່ອນ ສັ່ງໃຫ້ເພື່ອນຮ່ວມທີມນີ້ຫຍັບດັນຂຶ້ນໄປອີກ. ໄດ້ຢູ່ໃນເສັ້ນ ເຈົ້າ ເນາະ ຖ້າຫາກວ່າ ກາຍເສັ້ນອອກມາແລ້ວແມ່ນຈະເປັນການຟາວ ອອກມານີ້ອອກຫຼືບໍ່? ປະຕູທຳອິດ ແລ່ນເຂົ້າມາ ຈັງຫວະນີ້ຍິງແລ້ວກໍ ໂອ້ຍ ໂອ້ ງາມອີ່ຫຼີ. ມາແລ້ວໃນຕົວນີ້ ກວາຍເຈັງແລ່ນມາຍິງ ຈັງຫວະນີ້ ໂອ້ຍ ຄົນລະທາງເລີຍ. ອ້າວ ເຂົ້າໄປຄືກັນເນາະ ກວາຍເຈັງ. ຜູ້ທຳອິດຂອງທັງສອງເບື້ອງນີ້ ຖືວ່າຍິງເຂົ້າໄປໝົດເລີຍເນາະ 1-1 ໃນປັດຈຸບັນ. ເບິ່ງຈັງຫວະແລ່ນເຂົ້າມານີ້ກໍເລືອກມຸມໄປຄົນລະທາງເລີຍ ວຽງຄອນ ວຽງນະຄອນນີ້ໄປທາງຊ້າຍ. ໂອ້ ຫຼອກໜ້າຕີນເລີຍເນາະ ທາງກວາຍເຈັງ. ຈາມັນປະເສີດແລ່ນເຂົ້າມາຈັງຫວະນີ້ ອ້າວ ເອົາແລ້ວໃນຕອນນີ້ ເອົາແລ້ວ ໂອ້ໂຫ ເອົາແລ້ວ ທາງເບື້ອງຂອງສົມຫວັງປ້ອງກັນໄດ້. ໂອ້ ສົມຫວັງໜັກໃຈ. ຈັງຫວະອີງ ໂອ້ຍ ທິດທາງ ເອີ້ນໄດ້ວ່າທາງເບື້ອງຂອງ ເອົາ ຍັງຫາຫຼ່ຽມຢູ່ ແລ່ນເຂົ້າມາ ທິບພະຈັນ ທິບພະຈັນ ຈັງຫວະນີ້ ໂອ້ຍ ເກືອບໄປເນາະ ທາງເບື້ອງຂອງວຽງນະຄອນນີ້ໄປຖືກ ແຕ່ວ່າປັດບໍ່ທັນ. ໂອ້ ທິບພະຈັນນີ້ຍິງມຸມອີ່ຫຼີ. ປະຕູໄປຖືກທາງ ແຕ່ເອົາບໍ່ໄດ້ ເພາະວ່າທິບພະຈັນຍິງລູກເລື່ອນ. ເອະ ແລ່ນຊອຍຕີນເຂົ້າມາ ໄປຖືກແລ້ວເນາະ ແຕ່ວ່າບານ ໂອ້ຍ ບຽດ ບຽດເສົາແທ້ໆເລີຍ. ເຂົ້າເລີຍ. ໄປສຸດແຂນແລ້ວເນາະ ບໍ່ທັນ. ເອົາ ໃນຕອນນີ້ຫຼວງພະບາງຕ້ອງ ບຸນກຳ ຈັງຫວະນີ້ແລ່ນເຂົ້າມາ ໂອ້ຍ ຍິງຫຼຸດອອກໄປເອງ. ເອົາແລ້ວໃນຕອນນີ້ ຈິດໃຈ ຈິດໃຈບອກເລີຍວ່າທາງເບື້ອງຂອງສົມຫວັງນີ້ໄປຖືກ ແຕ່ວ່າເບື້ອງຂອງບຸນກຳນີ້ຍິງຫຼຸດອອກໄປເອງ. ໂອ້ ສາມຄົນໃນຕອນນີ້ເຂົ້າພຽງແຕ່ຄົນດຽວເທົ່ານັ້ນ ແຂວງຫຼວງພະບາງ. ບອກເລີຍວ່າສະພາບກົດດັນຈິດໃຈ ແໜ້ນແລ້ວ ໂອ້ຍ ດາດໃກ້ໆເລີຍເນາະ ຂ້າງເສົາເລີຍ. ຈັງຫວະນີ້ເບື້ອງຂອງສົມຫວັງເນາະ ແລ່ນຊອຍເຂົ້າມາ ຈັງຫວະນີ້ ອ້າວ ເອົາແລ້ວ 3-1 ແລ້ວໃນຕອນນີ້. ແປງ່າຍໆ ປະຕູລົງທາງແປງ່າຍໆ. ນີ້ ໃນຄູ່ຍິງນີ້ກະເອີ້ນໄດ້ວ່າສອງຄົນທາງຫຼັງ ຖືວ່າຍິງຫຼຸດໄປເນາະ ຂອງທາງຊຽງຂວາງ. ເດົາທາງບໍ່ຖືກເນາະ. ໂອ້ ວັດໃຈເລີຍ. ວຽງນະຄອນແລ່ນເຂົ້າມາ ຍິງຈັງຫວະນີ້ ໂອ້ຍ ເຂົ້າໄປ. ເອົາ ໄດ້ຕໍ່ລົມຫາຍໃຈເນາະ ວຽງນະຄອນ. ຕໍ່ລົມຫາຍໃຈໃຫ້ຫຼວງພະບາງຢູ່ ວຽງນະຄອນ. ແຕ່ຜູ້ທີສີ່ຂອງທາງຈຳປາສັກ ທາງ ອ້າວ ວຽງນະຄອນນີ້ກໍແລ່ນເຂົ້າມາ ໂອ້ຍ ທາງເບື້ອງຂອງສົມຫວັງກໍໄປຖືກທາງ ແຕ່ວ່າໄປກໍໄປແບບຕ່ຳໆ ແຕ່ວ່າສຸພັນ ສຸພັນ ຈັງຫວະນີ້ ອ້າວ ບໍ່ເອົາຄືກັນ. ໂອ້ໂຫ ອ້າວ ຍັງໄດ້ ຍັງໄດ້ຫຼິ້ນໄປຕໍ່ອີກ. ອ້າວ ຍັງຕໍ່ຫາຍໃຈກັນຢູ່. ຕໍ່ລົມຫາຍໃຈອີກ ອ້າວ ຂອງຫຼວງພະບາງ. ໂອ້ ໃນຕອນນີ້ທາງເບື້ອງຂອງຈຳປາສັກກໍມີຫຼຸດຄືກັນເນາະ ສຸພັນ ຄຳໃບອ່ອນ. ໂອ້ ໃນຕອນນີ້ໂຍນຄວາມກົດດັນມາໃຫ້ທາງເບື້ອງຂອງຫຼວງພະບາງ ຄົນສຸດທ້າຍ ຄົນທີຫ້າ ຕ້ອງເອົາໃຫ້ເຂົ້າ ຕ້ອງເອົາໃຫ້ເຂົ້າເນາະ. ໂອ້ຍ ຈັງຫວະນີ້ໄປຖືກທາງແລ້ວກໍປັດໄດ້ ທາງຊານະ ມານິພົນ ຊານະ ມານິພົນ ແລ່ນເຂົ້າມາ ຍິງຈັງຫວະນີ້ ອ້າວ ຍິງບໍ່ເຂົ້າ ແລ້ວກໍຖືວ່າຈົບເລີຍເນາະ ທາງດ້ານເບື້ອງຂອງຈຳປາສັກເຮັດໄດ້ ເອົາຊະນະໄປດ້ວຍການຍິງຈຸດໂທດໄປ. ໂອ້ ໃນຕອນນີ້ຊ້ຳຕົກເປັນຂອງທາງດ້ານແຂວງຈຳປາສັກທີ່ເອົາຊະນະຈຸດໂທດ. ໂອ້ 3 ປະຕູຕໍ່ 2 ເນາະ ໃນການຍິງຈຸດໂທດຂອງທາງແຂວງຈຳປາສັກ ຖືວ່າໄດ້ຮັບຂັນແຊ້ມພ້ອມເງິນລາງວັນໄປ 100 ລ້ານກີບເນາະ. ເຮັດໄດ້ທັງອາຈານວາງໃຈ ເມືອງມະນີ ແລະ ລວມທັງອາຈານສຸບິນ ອາຈານຄຳເກືອງ ເອີ້ນໄດ້ວ່າສອງອ້າຍນ້ອງຕະກຸນແກ້ວເພັດ ພາທີມແຂວງຈຳປາສັກຂຶ້ນມາເຮັດໄດ້. ໂອ້ຍ ສ່ວນທາງເບື້ອງຂອງຫຼວງພະບາງນີ້ກໍຕ້ອງໄດ້ຍອມເນາະ ເພາະວ່າໃນເກມນີ້ສູ້ ສູ້ ສູ້ເຕັມທີ່ແລ້ວ ແຕ່ວ່າຈຸດໂທດນີ້ບອກແລ້ວວ່າມັນບໍ່ເຂົ້າໃຜອອກໃຜ ຂຶ້ນຢູ່ກັບຈິດໃຈໂດຍແທ້ເລີຍ. ນັກກິລາ. ໂອ້ ເປັນຈັ່ງໃດອາຈານເຈລະນາໃນການໂດນຈຸດໂທດນີ້? ເອົາ ຈັກບາດໜຶ່ງ. ຂ້າພະເຈົ້າເວົ້າວ່າ ຫຼວງພະບາງທີ່ລົງມາເຕະຄູ່ທີສອງທີສາມ ບໍ່ມີຄວາມໝັ້ນໃຈເນາະ. ໂອ້ ສາມເຊບຈຸດໂທດເລີຍ ທັງ ໂອ້ ສົມຫວັງ ແກ້ວມຸກ ເປັນຮີໂຣຂອງທີມຈຳປາສັກໃນມື້ນີ້. ໂອ້ ເບິ່ງຈັງຫວະການຍິງນີ້ ເລືອກມຸມ ມຸມນີ້ ເບື້ອງຂອງສົມຫວັງນີ້ອ່ານໄປເລີຍ. ອ້າວ ຖືວ່າ ສະບາຍດີ ນ້ອງຊື່ທິບພະຈັນຄັບ. ຄືວ່າສູ້ກັນດ້ວຍຄວາມສັກສີເນາະມື້ນີ້ເນາະ. ໂອ້ ເມື່ອຍຫຼາຍມື້ນີ້ ສູ້ກັນຈົນຮອດ 120 ນາທີເນາະມື້ນີ້. ເກມສວຍງາມຫຼາຍມື້ນີ້ ເມື່ອຍ. ພູມໃຈຫຼາຍ ຊາວແຂວງຈຳປາສັກເຮົາ ພູມໃຈໃນຕົວເຮົາເນາະມື້ນີ້. ແມ່ນ ມອບໃຫ້ຊາວແຂວງຈຳປາສັກເລີຍ ແລະ ທຸກຄົນທີ່ເຂົ້າມາເບິ່ງມື້ນີ້. ຂອບໃຈສຳລັບກອງເຊຍມາເຊຍມື້ນີ້ເນາະ. ຂອບໃຈຫຼາຍມື້ນີ້ທີ່ມາເຕັມສະໜາມເດ້. ໂອ້ ຄືຊິເວົ້າບໍ່ໄດ້ລະ. ໂອ້ ຂອບໃຈ. ເກມມື້ນີ້ທີມຫຼວງພະບາງເຮົາກໍໄດ້ຫຼິ້ນເຕັມທີ່ແລ້ວ ສູ້ເພື່ອຫຼວງພະບາງ. ຄູ່ເກມມື້ນີ້ເຮົາກໍຕາມແຜນໂຄ້ດແລ້ວເນາະ ໂຄ້ດວາງໄວ້ ແຕ່ເຮົາກໍຫຼິ້ນໄດ້ ຖືວ່າການແຂ່ງຂັນຂອງພວກເຮົາຈົບລົງຢ່າງສົມບູນແບບ ເຕັມໄປດ້ວຍຄວາມໝາຍ ແລະ ຄວາມສຳຄັນໃນເກມການແຂ່ງຂັນຂອງພວກເຮົາໃນທັວນາເມັນດັ່ງກ່າວນີ້. ກໍຕ້ອງຂໍຂອບໃຈທາງຄະນະນຳ ຈາກທາງກະຊວງສຶກສາທິການ ແລະ ກິລາ, ການນຳຂັ້ນແຂວງ ແລະ ທັງຜູ້ອຳນວຍການໃຫຍ່ບໍລິສັດເບຍລາວ ລວມໄປເຖິງຜູ້ໃຫ້ການອຸປະຖຳໃນການຖ່າຍທອດສົດ ບໍ່ວ່າຈະເປັນໂທລະພາບລາວສະຕາ, ໂທລະພາບນະຄອນຫຼວງວຽງຈັນ ແລະ ພ້ອມດຽວກັນນັ້ນ ຂອບໃຈບັນດາກອງເຊຍທຸກໆທ່ານທີ່ເດີນທາງມາ ບໍ່ວ່າຈະເປັນມາຈາກທັງແຂວງຊຽງຂວາງ, ແຂວງຫຼວງພະບາງ ແລະ ພິເສດກໍ